ວິທີການທີ່ເຮົາແກ້ກຳ ເຮົາໄປແກ້ຢ່າງອື່ນ ໃຫ້ຜູ້ອື່ນເຂົາແກ້ກຳໃຫ້ຕ່າງໆນານາ ແກ້ບໍ່ໄດ້ດອກ. ບໍ່ມີໃຜເກັ່ງເທົ່າພະພຸດທະເຈົ້າ. ເມື່ອກຳມັນເກີດຈາກການເຈດຕະນາ ມັນເກີດຈາກການກະທຳຂອງເຮົາເອງ ເຮົາກໍຕ້ອງແກ້ເຮົາເອງ. ເຈົ້າຊິໄປໃຫ້ຜູ້ອື່ນເຂົາແກ້ໃຫ້ ມັນເປັນໄປບໍ່ໄດ້. ພະພຸດທະເຈົ້າຍັງແກ້ກຳໃຫ້ໃຜບໍ່ໄດ້ ແລະ ໃຜຊິມາເກັ່ງກວ່າພະພຸດທະເຈົ້າທີ່ແກ້ກຳໃຫ້ເຮົາໄດ້? ກຳມັນເກີດຈາກການກະທຳ, ກຳມັນເກີດຈາກເຈດຕະນາທີ່ເຮົາເຮັດມາ. ການແກ້ກຳຄືການບໍ່ເຮັດບາບທັງປວງ, ເຮັດກຸສົນໃຫ້ເຖິງທີ່ສຸດ, ລ້າງຈິດໃຫ້ຕົວເອງຂາວສະອາດ. ເມື່ອລ້າງຈິດໃຫ້ຂາວສະອາດແລ້ວ, ກຳກະເຮັດຫຍັງເຮົາບໍ່ໄດ້, ເພາະວ່າເຮົາໄປຮອດຈຸດຕົງນັ້ນແລ້ວ. ເມື່ອຈິດຂາວສະອາດແລ້ວ, ກຳນັ້ນກະແຕະຕ້ອງເຮົາບໍ່ໄດ້.